ະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາບ້ານເອື້ອຍເພິ່ນອີກແລ້ວຄືເກົ່າເນາະ, ເພາະວ່າມາເອົາຕົ້ນໄມ້ຕົ້ນຜັກອີ່ຫຍັງຫັ້ນນະ ຫຼາຍຢ່າງໄປຂາຍຊ່ອຍກັນ. ຄັນຊິວ່າລາວໄປເອົາມາອີກແດ່, ຖ້ຽວນີ້ແມ່ນຖ້ຽວທີສາມ ໄປເອົາມາແຕ່ລຸຍໄຊນາເດີພີ່ນ້ອງ. ອັນນີ້ແມ່ນຕົ້ນມະເຂືອລາວເດ້. ຕົ້ນມະເຂືອ ມະເຂືອແດ່ ຕົ້ນໝາກເຜັດແດ່ ອີ່ຫຍັງຫັ້ນນະ. ຂ້ອຍເອົາໄປຂາຍຢູ່ອັນນັ້ນ ຢູ່ໂຮງງານບ່ອນເຮັດວຽກ, ພວກເອື້ອຍເພິ່ນກະສັ່ງນຳຫັ້ນນະ, ກະເລີຍວ່າມາຖ່າຍເອົາລົງວິດີໂອນຳ ເພາະໃຫ້ເພິ່ນເຫັນຫຼາຍໆຄົນ. ອັນນີ້ແມ່ນຜັກຂະແຍງ ແລ້ວກະຜັກອັນນັ້ນກະເອົາມາໃໝ່ ຜັກຫອມເປເດ້. ກະງາມຢູ່ພີ່ນ້ອງເອີຍ, ສົນໃຈກະມາເລືອກໄດ້ເນາະ. ຄັນຊິວ່າມາເບິ່ງເອົາ ແລ້ວກະມີອັນນັ້ນນຳ ຕົ້ນໝາກເຜັດ ມະເຂືອນີ້ຊະນິດໃດເດ້ ເອື້ອຍມີ? ມະເຂືອເພາະບໍ? ມະເຂືອຄືປີກອັນນີ້ບໍ? ຕົ້ນຜັກນາງເລີດເນາະ ເດ້ ເອົາມາຫຼາຍເຕີບຢູ່ໄດ໋ ຖ້ຽວນີ້ກະໄດ້. ຖ້ຽວກ່ອນຫັ້ນກະເບິດບາງໄປແດ່. ຖ້ຽວນີ້ມີອັນນັ້ນ ກະມີຕົ້ນເພີ່ມເຕີມມານຳອີກ ກະຄືວ່າອັນນະ ຕົ້ນໝາກກ້ວຍທະນີເນາະ ເອື້ອຍມີເນາະ. ໝາກກ້ວຍທະນີ ຕົ້ນໝາກກ້ວຍທະນີ. ໃຜຢູ່ໃກ້ໆ ດາລັສນີ້ມາເດີ. ໃກ້ແທ້ນີ້ ມີແຕ່ 35 ນາທີ ແຕ່ດາລັສມາ. ບໍ່ໄກປານໃດ ຄັນຊິວ່າ. ແລະຊິພາໄປເບິ່ງອັນນັ້ນເນາະ. ນີ້ແມ່ນຊຸມຜັກຫູເສືອຄືເກົ່າຫັ້ນແຫຼະ, ຜັກແພ້ວອີ່ຫຍັງທີ່ຖ່າຍໃຫ້ເບິ່ງຊຸດກ່ອນ ກະຜັກກະເພົາ ຜັກອັນນີ້. ແຕ່ວ່າຖ້ຽວນີ້ຫັ້ນມີອັນນັ້ນ ຕົ້ນໝາກແຂ້ງນຳເນາະ. ໂອ້ ອັນນີ້ກະງາມເຕີບເດ້ ອັນໝາກຖົ່ວພູ ຖັງລະ 8 ຫຼຽນ. ຕົ້ນໝາກພິກບັກເຂືອຄືກັນພີ່ນ້ອງ, ແລ້ວກະຜັກອັນໃບຫູເສືອນີ້ຄືກັນ. ເວົ້າຖືກຢູ່ບໍ່ນີ້? ແມ່ນແຕ່ວ່າເນາະ. ຈັ່ງໃດກະຊິວ່າເວົ້າໄປເລີຍ ຈັກຖືກຈັກບໍ່ຖືກ. ຖ້ຽວນີ້ມີອັນນັ້ນ ຜັກຕິ້ວນຳເດີພີ່ນ້ອງເດີ. ຖັງເທົ່າໃດເອື້ອຍ? 15 ເນາະ, ມີຜັກຕິ້ວນຳເດ້. ມີຜັກຄືບ້ານເຮົາໄດ໋ພີ່ນ້ອງເອີຍ, ຢູ່ພີ້ກະໄດ້ ມີຫຼາຍຢ່າງຫຼາຍແນວ ພໍໄດ້ຊື້ໄປປູກເກັບກິນ. ເຫັນຜັກແນວນີ້ແລ້ວຄຶດຮອດບ້ານເຮົາເນາະ. ອັນນີ້ແມ່ນໝາກແຂ້ງ ໝາກແຂ້ງ ໝາກແຂ້ງບ້ານເຮົານີ້ແຫຼະ. ລາວໄດ້ມາຫຼາຍເຕີບຖ້ຽວນີ້. ຊິພາໄປເບິ່ງອັນນັ້ນເດີ ບັດນີ້ເດີ ຕົ້ນໝາກກ້ວຍທະນີເດີ ເດ້ ກ້ວຍທະນີ. ຕົ້ນໃຫຍ່ແດ່ ບຶດໜຶ່ງກະເປັນໝາກແລ້ວນີ້ນະ. ຕົ້ນບັກໃຫຍ່ບັກໃຫຍ່ແດ່. ເຂົາກະເອົາມາປູກຫຼາຍຢ່າງເນາະ ຢູ່ລຸຍຊີອານາ. ມັນເປັນແບບວ່າເຂົາເຮັດອັນນັ້ນ ປູກຕົ້ນໄມ້ຂາຍໂດຍສະເພາະເລີຍ. ແລ້ວລາວກະເລີຍໄປເອົາມາພາກສ່ວນໜຶ່ງ ເອົາມາຂາຍ. ໂຕໃດຂາຍດີກະອັນນັ້ນ ໄປເອົາມາໃໝ່ອີກ. ໃນລະດູການຊ່ວງນີ້ແມ່ນບຸນປີໃໝ່ ບຸນປີໃໝ່ລາວໄທເນາະ ຂະເໝນເບາະ ພ້ອມໆກັນໃນຊ່ວງນີ້ນະ, ກະເລີຍເອົາໄປຂາຍແຕ່ລະວັດລະວັດ. ອັນນີ້ແມ່ນຕົ້ນອັນໝາກສະໝໍເດ້ນີ້, ໝາກສະໝໍອາເມລິກາ. ດຽວນີ້ມັນກະເປັນດອກແລ້ວ. ຟາກເບື້ອງນັ້ນຫັ້ນແມ່ນອັນ ຟາກເບື້ອງນັ້ນແມ່ນໄປເບິ່ງແຫຼະ ແມ່ນຕົ້ນໄມ້. ບາດແຖວນີ້ແມ່ນຜັກ ມີອັນນັ້ນ ໝາກກອກດິບເຈົ້າກະມີຂາຍບໍ່ເອື້ອຍ? ເກັບຂາຍໄດ້ບໍ່? ໂອ້ ເພາະວ່າເອື້ອຍລາວຖາມອີກຢູ່ໂຮງງານຫັ້ນນະ ເພິ່ນຢາກໄດ້ວ່າຊັ້ນເນາະ. ຖ້າປີໃໝ່ແລ້ວ ຖ້າປີໃໝ່ວອງວໍແລ້ວ ຈັ່ງຊິເກັບຂາຍເນາະ. ເພາະຊິເຮັດອີ່ຫຍັງຫະ? ໂອ້ ເອື້ອຍກະບໍ່ໄດ້ຢູ່ໄດ້ເຊົາ ພະງາບພະເງີຍແຕ່ລະມື້ ງານເຂົ້າຊ່ວງນີ້. ຊ່ວງນີ້ອັນວຽກງານຫຼາຍ ຍາມລະດູການປູກຕົ້ນໄມ້ນີ້ແຫຼະ ປູກຜັກປູກຫຍັງ. ໂອ້ ຜັກອັນນີ້ເຈົ້າງາມຂຶ້ນເນາະ ເອື້ອຍມີເນາະ ນີ້ນະ. ງາມຂຶ້ນ ໂຕສີມ່ວງນະ ເປື່ອຍເນົ່າໄປ. ແຕ່ກີ້ເຫັນມັນແຍະຢູ່ຕອນຍາມໜາວ ຂ້ອຍມາເຫັນ ສີມ່ວງຫັ້ນ ມັນຍັງ ມັນກະແຮງຊິງາມໃນສ່ຳກັນ. ອັນນີ້ໃຫຍ່ແຮງ ໃຫຍ່ຂຶ້ນແດ່ເນາະ. ນີ້ແມ່ນຕົ້ນອັນນັ້ນແມ່ນບໍ່? ໝາກເພີຊິມອນ ໝາກເພີຊິມອນ. ຕົ້ນເທົ່າໃດນີ້ຮະ? ໂຕນີ້ບໍ່? ລືມຈ້ອຍແມ່ຄ້າ ລືມ ມັນຫຼາຍຢ່າງຫຼາຍ ຕ້ອງໄດ້ເບິ່ງລາຄາ ເບິ່ງລາຄາ ເພາະວ່າກຳລັງເອົາມາມື້ຄືນນີ້ ເຮົາບໍ່ທັນໄດ້ຮູ້ວ່າຊິວາງລາຄາເທົ່າໃດ. ເຮົາຊື້ຫຼາຍແນວ ເຮົາບໍ່ຈື່ລາຄາວ່າເຂົາຂາຍໃຫ້ເຮົາເທົ່າໃດຫຍັງຫັ້ນນະ. ແມ່ນແຫຼະ ເຮົາຊິມາຂາຍ ຕ້ອງໃນອັນ ເບິ່ງໃນປຶ້ມໃນຊໍເຮົາພຸ້ນເນາະ ຄັນຊິວ່າເນາະ ເຮົາຂຽນໄວ້. ຈະຊິຍ້າຍຕົ້ນຊຸມນີ້ບໍ່? ປ່ຽນຊຸມນີ້ນີ້. ເອີ ຂ້ອຍວ່າຊິປ່ຽນກະເຕົ້າໂຕນີ້ມັນໃຫຍ່ເດ້. ໂອ້ ປ່ຽນໃສ່ກະເຕົ້າໃຫຍ່. ເອີ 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 ໃຫຍ່ເດ້. ຊິພາໄປເບິ່ງຢູ່ໃນອັນນັ້ນລາວກ່ອນ. ອັນຢູ່ໃນລົດລາວກໍມີຜັກອີ່ຕູ່ ມີອີ່ຫຍັງ ກຽມຊິຂົນໄປຂາຍອັນຢູ່ວັດຂະເໝນ ແລ້ວກໍເລີຍອັນບໍ່ທັນໄດ້ເອົາລົງວ່າຊັ້ນ. ຜັກອັນຂົມແດ່ອີ່ຫຍັງຫັ້ນນະ ມາແວ່ເບິ່ງນຳລາວພີ່ນ້ອງ. ຜັກອັນນັ້ນ ຜັກອີຫຸ້ມກໍມີອັນເດ ຜັກອີຫຸ້ມຕົ້ນບັກໃຫຍ່ບັກໃຫຍ່ໄດ໋ນີ້ນະ. ພຸ້ນ ຜັກສະມິກຢູ່ໃນພຸ້ນ ພຸ້ນເປັນຖານເປັນຖານຢູ່ເດ້ ຜັກອີ່ຕູ່ອັນນີ້ ກັບຜັກອັນ ຜັກໄຊເນາະ ຜັກບັກຫ້າ ລາວໃຕ້ເອີ້ນ ຂ້ອຍເອີ້ນຜັກບັກຫ້າ. ນີ້ ອັນນີ້ແມ່ນຜັກອີ່ຕູ່ເດ້ ເຕັມເພື່ອຊິຂົນໄປຂາຍ. ຕອນນີ້ກ່ອນເດີພີ່ນ້ອງເດີ ຄລິບໜ້າເຈີກັນໃໝ່ ຂອບໃຈຫຼາຍໆ ເຂົ້າມາເບິ່ງມາຮັບຊົມ ບາຍບາຍ.